ບໍ່ເຫັນມັນຕົກເລີຍນະ. ໜາມທັງໝົດພີ່ນ້ອງເອີຍ. ກະຮອກຖືເສີຍເນາະ. ໝານແລ້ວພີ່ນ້ອງເອີຍ ມື້ນີ້ໄດ້ພີ້ເລີຍອັນນີ້ ເຫັດ ໄດ້ເຫັດ ຫາເຫັດ ຕາພານເຫັດ. ໝໍ້ແກງເຫັດກະນ້ຳປູມແລ້ວບັດນີ້ ແກງ. ສະບາຍດີ ແລະ ສະຫວັດດີເໝິດທຸກໆທ່ານທີ່ເຂົ້າມາຮັບຊົມຮັບເບິ່ງຄລິບຂອງບ່າວເພັດເນາະ. ສຳລັບທ່ານເລີທີ່ເຮົາຮັບຊົມໃໝ່ກະກົດຕິດຕາມໃຫ້ບ່າວເພັດແດ່ ເພື່ອເປັນກຳລັງໃຈເຮັດຄລິບໃໝ່ໆຕໍ່ໄປເນາະ. ສຳລັບທ່ານເລີທີ່ຕິດຕາມ ແລະ ກະຮັບຊົມຄລິບຂອງບ່າວເພັດຕະຫຼອດ ກະຂໍຂອບໃຈຫຼາຍໆເນາະ. ມື້ນີ້ຂ້ອຍກະໄດ້ເຂົ້າມາປ່ານະ ເຂົ້າມາແຕ່ມື້ວານນີ້ ແຕ່ຕອນທີ່ຊຸມຂ້ອຍເຂົ້າມາກະມັນຄ່ຳນະ ມາຮອດປະມານ 7-8 ໂມງ ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະ. ນອນຕູບນີ້ມື້ນີ້ ເຮົາຍ້າຍບ່ອນນອນ ມາທ່ຽວກ່ອນນັ້ນກະນອນຢູ່ດ່ານ ເພາະວ່າທ່ຽວກ່ອນທີ່ເຮົາຂຶ້ນມານະ ມັນມີພາຍຸນະ ຂ່າວວ່າມີພາຍຸ ເຮົາກະນອນຢູ່ດ່ານ. ບັດນີ້ເຮົາກະໄດ້ມານອນຢູ່ບ່ອນທີ່ເຄີນ້ຳນະ ບັດນີ້ຖືວ່າສະດວກສະບາຍໃນການໃຊ້ນ້ຳ. ສອງຄົນນອນຕູບນີ້ກະ ບ່າວປັນກັບບ່າວທົນເພິ່ນ. ຊຸມຂ້ອຍກະກັບບ່າວຕົ້ນເພິ່ນກະນອນນີ້ນະ ນອນຢູ່ເຕັນ ຢູ່ລົດໄຖນີ້ ນອນສອງຄົນ. ເຮົາກະມາສີ່ຄົນ ເທື່ອນີ້ກະມີຜູ້ມາໃໝ່ສອງຄົນ. ສ່ວນບ່າວປັນເພິ່ນກັບບ່າວຕົ້ນເພິ່ນກະໄດ້ອອກໄປຫາລັດເສົາແລ້ວນະ. ບັດນີ້ຂ້ອຍກະຊິໄດ້ອອກໄປຫາລັດເສົາກ່ອນ ຫາຢູ່ຫາກິນກ່ອນ. ມື້ຄືນນີ້ກະແຕ່ຂ້ອຍໄປກ້ານຕັ້ງແຕ່ຕີ 1 ພຸ້ນ ກະໄດ້ໜູໂຕໜຶ່ງ ໜູຫວາຍ ເອົາກະທຸນຍິງເອົາ. ບັດນີ້ຊິອອກຫາລັດເສົາກ່ອນ ດຽວຕິດຕາມໄປເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້ກະໄປ. ຂ້ອຍກະໄດ້ເລາະມາໄກແລ້ວນະ ແຕ່ກະຍັງມີເຈີຢູ່ນະ. ດຽວຕິດຕາມໄປເບິ່ງນຳກັນວ່າຊິເຈີຫຍັງຫຼືບໍ່ກະ ເພາະວ່າຂ້ອຍຊິໄປໄກແດ່ນະ. ຂ້ອຍກະຊິໄປທາງໜອງຜີເລາະ ແລ້ວກະແກ້ງນ້ຳເຕົ້ານະ. ດຽວຕິດຕາມໄປເບິ່ງນຳກັນ. ຕອນນີ້ຂ້ອຍກະໄດ້ຍິງໂດນແລ້ວນະ ດຽວເຂົ້າໄປເບິ່ງນະ. ຂ້ອຍຍິງນີ້ກະຢູ່ແຕ່ທາງແນ່ມາ ຈັກຖືກບໍ່ຖືກດອກ ໜ້າຈະຖືກ ຄືວ່າເຫັນມັນຕົກແລ້ວນະ. ໜາມທັງໝົດພີ່ນ້ອງເອີຍ. ກະຮອກຖືເສີຍເນາະ. ໝານແລ້ວພີ່ນ້ອງເອີຍ ມື້ນີ້ກະຮອກໂຕໃຫຍ່ເດ້ພີ່ນ້ອງ. ໝານໆໆ ບັດນີ້ເຮົາກະໄປຫາຕໍ່ອີກບັດນີ້. ດຽວຕິດຕາມໄປເບິ່ງນຳກັນວ່າຊິໄດ້ຫຍັງອີກບໍ່ກະ. ກະຮອກມັນມາກິນໝາກກະບົກ ທັງກະແຕພ້ອມ ຫຼາຍຢູ່ ແຕ່ຂ້ອຍບໍ່ທັນເຫັນມັນນະ ມັນໄປກ່ອນ. ຂ້ອຍກະໄດ້ລັດເຊົ້າມາກະສວາຍແລ້ວນະ ຕາເວັນມັນກະໄດ້ອອກລະ ມາໄກແດ່ນະ. ດຽວຊິເລາະກັບຄືນມາເຊີບ່ອນກ່ອນບາດນີ້ ຊິເມືອຫາເຮັດຢູ່ເຮັດກິນກ່ອນ. ມື້ນີ້ກະ ຂ້ອຍກະລັດເຊົ້າກະໄດ້ແຕ່ກະຮອກໂຕໜຶ່ງ ສ່ວນທີມງານກະຍັງບໍ່ຮູ້ຈັກວ່າເພິ່ນໄດ້ເພິ່ນແດ່ກະ ດຽວເມືອເບິ່ງຢູ່ບ່ອນພຸ້ນລະ. ຂ້ອຍກະມາເຄີຍຮອດບ່ອນແລ້ວນະ ພຸ້ນບ່ອນທີ່ຂ້ອຍຢູ່ກະ ທີມງານກະຫຼຽວເຫັນລະສອງຄົນ ຈັກເຂົາໄດ້ເພິ່ນດອກມາກິນນະ. ສະຫຼຸບກະຂ້ອຍໄດ້ກະຮອກໂຕໜຶ່ງນະ ບ່າວຕົ້ນເພິ່ນກະໄດ້ກະໄໜໂຕໜຶ່ງ. ທີມງານເຮົາໄດ້ພີເລີນີ້ ເຫັດ ໄດ້ເຫັດ ຫາເຫັດ ຕາພານເຫັດແລ້ວບໍ່ບັດນີ້. ເຫັດລະງົກ ບ່າວປັນເພິ່ນໄດ້ ເຫັດລະງົກເຫຼີງ ວາຍ ໂຕໃຫຍ່ລຳບາຍ. ເຮົາເຂົ້າມາທີມງານກະໄດ້ໂຄໜູທີ່ເຮົາໄປການນັ້ນນະ ໜູຫວາຍ ໂຄກະຈະສຸກລະ ໂຄໜູໄວ້ແລ້ວກະໄປໄລ່ມອງເອົາປາອີກບັດນີ້. ດຽວລາວມາຈັ່ງຖາມວ່າໄດ້ຫຼືບໍ່ໄດ້ນະ. ທີມງານເຮົາໄປເຊີມອງກະໄດ້ຢູ່ ພໍໄດ້ກິນ ຢູ່ທົ່ງຢາງພີ້ນີ້. ກະຖືວ່າໄດ້ມີຫຼາຍປານເລີນະ. ປາກະທີມງານເຮົາປົດຢູ່ແລ້ວລະ ຊ່ຳຊິກິນເລີຍ ປານະ ເຊີມອງໄງ. ໝໍ້ໂຄໜູກະສຸກລະ ບັດນີ້ຂ້ອຍຊິມາປົງກ່ອນບັດນີ້. ໂຄໜູກະໄດ້ເທເຊີ ໂທຍເຊີອັນນັ້ນໄວ້ແລ້ວນະ ອັດໄວ້ຢ້ານແມງວັນມັນຕອມ. ບັດນີ້ບ່າວປັນເພິ່ນຊິແກງເຫັດລະໂງກສູ່ກິນນະ. ນ້ຳເຕັມໝໍ້ເລີຍນະ ນ້ຳເຫັດນີ້ອອກນີ້. ອັນນີ້ກະຜັກສົ້ມຕິວ ດຽວເອົາມາເຊີນະ ມາເຊີແກງເຫັດລະໂງກ. ປານີ້ກະ ປາທີ່ຖືກມອງນີ້ກະ ເພິ່ນຈະເຊີແກງເຫັດເລີຍນະ ໂລມເລີຍ. ໝໍ້ແກງເຫັດກະນ້ຳປູມແລ້ວບັດນີ້ ແກງຖ້າໃຫ້ເຫັດສຸກອີກຈັກໜ້ອຍ ແລ້ວກະເຊີປາຕາມຫຼັງນະ ເອົາປານະເຊີຕາມຫຼັງ. ແກງເຫັດລະໂງກເຫຼີງ ນ້ຳກະເຫຼີງ ປາກະນະເຊີແລ້ວລະ ເຄີຍຈະສຸກແລ້ວບັດນີ້ກະ ຜັກສົ້ມຕິວກະເຊີແລ້ວລະ. ເປັນຕາແຊບນະ ແກງໂລມເຫັດ. ສະຖານທີ່ກະ ບ່ອນກິນເຂົ້າກະປູແລ້ວລະນະ ປູແພຢາງ ເພາະວ່າແພຢາງເຮົາມີຫຼາຍ ຢູ່ພູກະມຸງ ຢູ່ລົດພີ້ກະມຸງນີ້. ບັດນີ້ຊິຕັກຂອງຢູ່ຂອງກິນມາກິນເຂົ້າແລ້ວບັດນີ້ນະ. ຂອງກິນກະພ້ອມແລ້ວນະ ບັດນີ້ມາໄດ້ກິນເຂົ້ານຳດຽວເດີພີ່ນ້ອງເອີຍ. ມີແຕ່ແນວແຊບໆ ນີ້ ໂຄໜູ ແກງເຫັດລະໂງກ ເຊີປາອີກ ໂລມມິດນະ. ແຊບ ທັງແຊບທັງຮ້ອນ ຫາກະປົງເດ້. ປານີ້ມັນແລ້ວເນາະ. ກະບອກເຂົາວ່າຍາມນີ້ເຂົ້າໃໝ່ປາມັນເນາະ. ເດີ ມັນແລ້ວເນາະ. ກິນຊີ້ນເບິ່ງດູ. ໄປກ້ານແຖວຕາກະແດງ ໄທຜູ້ກ້ານກ່ອນ. ຂີ່ມາ ຕື່ນມາ ຍ່າງໄປພຸ້ນແຫຼະ ນານ ມັນດີພຸ້ນແຫຼະ. ຕະຫຼາດຂີ້ເຫຼັກມານະ ນ້ອຍ ມີຂຶ້ນມາພັນໃນລູກ ຫ້າຄົນ. ອໍ ເປັນຜູ້ຊາຍທັງໝົດ. ໄດ້ເງິນໃຫ້ເຂົາບໍ່ລະ? ໄດ້ເງິນ ໃນລູກນີ້ກໍໄດ້ ໄດ້ ມີຫຼາຍຫ້ອງ. ເອີ ແມ່ຫາບໍ່ໄດ້ ມັນປາ. ຫ້າຄົນທັງແນວຜູ້ຊາຍນະ ຊີວິດປອມນຳຍັງຈະໄດ້ຂັບເນາະ. ແກ່ນເຕົາດີ ເຊື່ອຖືເນາະ. ໂອ້ ຫັກແລ້ວເນາະ ມາຕົກດິນ. ສະຫວັດດີ ເປັນຍັງໄງດີຄະ? ຖືກນີ້ນະ ເປັນແບບນ້ຳໃສກະຖືກເນາະ ເຕີມແຕ່ວ່າໄດ້ໂຕລະ ຈາກມາສອງລຳສາມ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກະ ທີມງານເຮົາກະໄດ້ຈີ່ກະໄນກັບກະເຫາະໄວ້ນະ. ຕົວນ້ອຍໆນີ້ດີເລີຍ. ສຳລັບຄລິບນີ້ກະຊິຖ່າຍໃຫ້ທຸກຄົນເບິ່ງສ່ຳນີ້ລະ ກະຂໍຂອບອົກຂອບໃຈທີ່ຕິດຕາມ ແລະກະຮັບຊົມຊ່ອງຂອງບ່າວເພັດ. ພົບກັນໃໝ່ໃນຄລິບໜ້າ.